ສປປ ລາວ ໄດ້ເປີດເສັ້ນທາງລຳລຽງນ້ຳມັນແຫ່ງໃໝ່ທີ່ນຳເຂົ້າຈາກຕ່າງປະເທດ ໂດຍຜ່ານທ່າເຮືອຂອງຫວຽດນາມ ແລະ ສົ່ງຕົງເຂົ້າເຂດພາກເໜືອຂອງລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງການເປີດເສັ້ນທາງລຳລຽງນ້ຳມັນແຫ່ງໃໝ່ເນາະ ນຳເຂົ້າສູ່ ສປປ ລາວ ກໍຄືຜ່ານທ່າເຮືອຂອງຫວຽດນາມ ແລ້ວກໍສົ່ງຕົງເຂົ້າສູ່ພາກເໜືອຂອງລາວ. ໂຕນີ້ກໍຈະເປັນຜົນດີສຳລັບລະບົບເສດຖະກິດຂອງລາວໃນເຂດພາກເໜືອເນາະ ເພາະວ່າການນຳເຂົ້າສະດວກສະບາຍກໍຈະເຮັດໃຫ້ຫຼຸດຜ່ອນເລື່ອງຂອງຕົ້ນທຶນ. ຖ້າວ່າເອົາເຂົ້າຈາກນະຄອນຫຼວງວຽງຈັນ ແລ້ວເອົາຂຶ້ນໄປພາກເໜືອ, ແນ່ນອນລາຄາຂົນສົ່ງມັນຈະເຮັດໃຫ້ຕົ້ນທຶນໃນການຈຳໜ່າຍນ້ຳມັນມັນເພີ່ມຂຶ້ນເນາະ. ເຊິ່ງວ່າໃນຂອງຂ່າວນີ້ເຮົາໄດ້ມາຈາກ Lao Youth Radio FM 90.0 ເມກາເຮີດເນາະ, ເຊິ່ງວ່າເພິ່ນເອົາລົງໄວ້ໜ້າສົນໃຈ. ໃນວັນທີ 4 ຕຸລາ ປີ 2025 ທີ່ຜ່ານມາ, ລັດວິສາຫະກິດນ້ຳມັນເຊື້ອໄຟລາວ ໄດ້ເປີດເສັ້ນທາງນຳເຂົ້ານ້ຳມັນເຊື້ອໄຟທາງໃໝ່ຢ່າງເປັນທາງການ ຜ່ານທ່າເຮືອເຂດເສດຖະກິດພິເສດມີເຊິນ ຂອງເມືອງແທງຫົວ ປະເທດຫວຽດນາມ ເພື່ອຈຳໜ່າຍສູ່ເຂດພາກເໜືອຂອງ ສປປ ລາວ, ເຊິ່ງພິທີດັ່ງກ່າວໄດ້ມີການຈັດຂຶ້ນທີ່ສາງນ້ຳມັນນາທອງ ເມືອງຊຳເໜືອ ແຂວງຫົວພັນ ໂດຍມີທ່ານປະລິນຍາເອກ ຄຳແພງ ໄຊສົມແພງ ເຈົ້າແຂວງຫົວພັນ, ທ່ານ ບຸນຍົກ ບຸດສະວົງ ຮອງຜູ້ອຳນວຍການລັດວິສາຫະກິດນ້ຳມັນເຊື້ອໄຟລາວເນາະ, ເຊິ່ງວ່າມີຫົວໜ້າ ແລະ ກະຮອງຫົວໜ້າພະແນກ ແລະ ກະຫ້ອງການທີ່ກ່ຽວຂ້ອງ, ຄະນະກຳມະການຄຸ້ມຄອງທຸລະກິດນ້ຳມັນເຊື້ອໄຟຂັ້ນແຂວງ ແລະ ກະພະນັກງານລັດຖະກອນທີ່ກ່ຽວຂ້ອງເຂົ້າຮ່ວມ. ໃນການນຳເຂົ້າຄັ້ງນີ້, ລັດວິສາຫະກິດນ້ຳມັນເຊື້ອໄຟລາວ ແມ່ນໄດ້ນຳເຂົ້ານ້ຳມັນກາຊວນມາດຕະຖານຄຸນນະພາບຢູໂຣ 5 ກໍຄືຈຳນວນ 2,600 ກວ່າໂຕນ ຫຼືວ່າປະມານ 3.2 ລ້ານລິດ. ນ້ຳມັນດັ່ງກ່າວຖືກຂົນສົ່ງຜ່ານເຮືອກຳປັ່ນ ຫຼືວ່າຊິບເນາະ ຂຶ້ນທີ່ທ່າເຮືອມີເຊິນ ແລະ ກະບັນຈຸຊົ່ວຄາວທີ່ສາງນ້ຳມັນແອດຟາດ ຂອງແຂວງແທງຫົວເປັນການຊົ່ວຄາວ. ສຳລັບການຂົນສົ່ງເນາະ ນ້ຳມັນຈາກສາງບັນຈຸຊົ່ວຄາວເຂົ້າສູ່ ສປປ ລາວ ແມ່ນໄດ້ອອກເປັນສອງເສັ້ນທາງ ກໍຄືແບ່ງອອກເປັນສອງເສັ້ນທາງ ຄື ເສັ້ນທາງແຂວງຊຽງຂວາງເນາະ ສົ່ງຜ່ານດ່ານສາກົນນ້ຳກັ່ນ ແລະ ເສັ້ນທາງແຂວງຫົວພັນ ສົ່ງຜ່ານດ່ານສາກົນນ້ຳໂຊຍ ແລະ ບັນຈຸຢ່າງຖາວອນທີ່ສາງນ້ຳມັນບ້ານນາທອງ ເມືອງຊຳເໜືອ ແຂວງຫົວພັນ. ໂດຍການນຳເຂົ້ານ້ຳມັນເສັ້ນທາງໃໝ່ເນາະ ກໍຄືມີຈຸດປະສົງເພື່ອທີ່ຈະຮອງຮັບການພັດທະນາເສດຖະກິດ, ຕອບສະໜອງຄວາມຮຽກຮ້ອງຕ້ອງການດ້ານພະລັງງານຂອງອຸດສາຫະກຳ ແລະ ກະໂຄງລ່າງພື້ນຖານທີ່ສຳຄັນກຳລັງຂະຫຍາຍຕົວ, ສ້າງຄວາມໝັ້ນຄົງດ້ານພະລັງງານ, ເພີ່ມທາງເລືອກໃນການນຳເຂົ້ານ້ຳມັນເຊື້ອໄຟທີ່ມີຄຸນນະພາບ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງປະຊາຊົນ ແລະ ກະຮັບປະກັນການສະໜອງນ້ຳມັນໃຫ້ພຽງພໍແກ່ປະຊາຊົນໃນເຂດພາກເໜືອ. ເສີມສ້າງການຮ່ວມມືລະຫວ່າງລາວ ແລະ ຫວຽດນາມ, ສະແດງເຖິງຄວາມສຳພັນອັນດີງາມລະຫວ່າງສອງປະເທດ, ໂດຍສະເພາະແຂວງຫົວພັນ ແລະ ແຂວງແທງຫົວ ໃຫ້ນັບມື້ນັບກ້າວເຂົ້າສູ່ລວງເລິກ ແລະ ງອກງາມຍິ່ງໆຂຶ້ນ. ການນຳເຂົ້ານ້ຳມັນຜ່ານເສັ້ນທາງສາຍນີ້ໄດ້ຜ່ານການກະກຽມມາຢ່າງລະອຽດ, ໂດຍລັດວິສາຫະກິດນ້ຳມັນເຊື້ອໄຟລາວໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງຂັ້ນແຂວງ ໄດ້ດຳເນີນການຄົ້ນຄວ້າ ແລະ ກະມີການສຳຫຼວດແຫຼ່ງພະລັງງານນ້ຳມັນເຊື້ອໄຟທີ່ມີຄຸນນະພາບ ເພື່ອຮັບປະກັນເລື່ອງຂອງການຕອບສະໜອງທີ່ມີປະສິດທິພາບສູງສຸດ, ຖືເປັນບາດກ້າວສຳຄັນໃນການສ້າງຄວາມໝັ້ນຄົງດ້ານພະລັງງານໃຫ້ແກ່ປະເທດ ແລະ ກະເສີມສ້າງຄວາມເຂັ້ມແຂງຂອງຄວາມສຳພັນມິດຕະພາບລະຫວ່າງລາວ ແລະ ຫວຽດນາມ ໃຫ້ທະນົງແກ່ນຍິ່ງໆຂຶ້ນ. ອັນນີ້ກໍຄືເນື້ອໃນຂອງຂ່າວໃນເລື່ອງຂອງການສ້າງເສັ້ນທາງລຳລຽງນ້ຳມັນເນາະ ຈາກຕ່າງປະເທດເຂົ້າສູ່ເຂດພາກເໜືອຂອງລາວ. ອັນນີ້ກໍຈະເປັນບາດກ້າວໜຶ່ງທີ່ສຳຄັນເນາະ ຕໍ່ກັບລະບົບເສດຖະກິດຂອງລາວຢ່າງແນ່ນອນ, ໂດຍສະເພາະໃນພື້ນທີ່ພາກເໜືອ, ຖ້າວ່າເຈາະຈົງເຂົ້າໄປກໍຄືໃນພື້ນທີ່ຂອງແຂວງຫົວພັນ ທີ່ເປັນແຂວງຍຸດທະສາດໃນຫຼາຍໆດ້ານເນາະ ແລ້ວກະເປັນແຂວງທີ່ເຊື່ອມຕໍ່ກັບເຂດຂອງຫວຽດນາມເນາະ, ຊາຍແດນຂອງຫວຽດນາມ ແລ້ວກະໜ້າຈະມີເສດຖະກິດດີສົມຄວນ. ຖ້າວ່າການສະໜອງນ້ຳມັນ ຫຼືວ່າສະໜອງພະລັງງານຕ່າງໆ ມັນດີຂຶ້ນ ກໍຈະເຮັດໃຫ້ເສດຖະກິດເນາະ ລະຫວ່າງແຂວງຫົວພັນກັບຫວຽດນາມນີ້ ມັນຈະເລີນເຕີບໂຕຍິ່ງໆຂຶ້ນເນາະ. ການຈັດສົ່ງນ້ຳມັນໄປຍັງພາກເໜືອນີ້ ມັນບໍ່ແມ່ນເລື່ອງງ່າຍເນາະ. ຖ້າວ່າເຮົາເອົາເຂົ້າມາທີ່ນະຄອນຫຼວງວຽງຈັນ ແລະ ຈັດສົ່ງຂຶ້ນໄປທາງພາກເໜືອ ກໍຈະມີຄວາມສ່ຽງ, ມີຄວາມອັນຕະລາຍ ແລະ ກໍມີຕົ້ນທຶນທີ່ສູງແນ່ນອນເນາະ. ກໍຄືຊ່ວງລະດູຝົນແບບນີ້ ກໍຄືມັນແຮ່ງເສັ້ນທາງຍາກ, ອັນຕະລາຍ, ທາງຂາດ, ທາງເຈື່ອນ, ນ້ຳຖ້ວມ ແບບນີ້ກໍຈະເຮັດໃຫ້ການຂົນສົ່ງນີ້ມັນບໍ່ພຽງພໍເນາະ. ສະນັ້ນ ການເອົາເຂົ້າມາທາງຫວຽດນາມເລີຍນີ້ ມັນກໍຈະສະດວກສະບາຍຍິ່ງຂຶ້ນ ແລະ ມັນກໍຈະຊ່ວຍໃນເລື່ອງຂອງການຫຼຸດຜ່ອນຕົ້ນທຶນໄດ້ດີ ແລະ ກໍຈະມີລາຄາຈຳໜ່າຍທີ່ມັນຖືກລົງ, ປະຊາຊົນໄດ້ນ້ຳມັນທີ່ຖືກ, ເລື່ອງຂອງການຄ້າການຂາຍມັນກໍລາບລື່ນ, ເລື່ອງຂອງລາຄາສິນຄ້າມັນກໍຈະບໍ່ໄດ້ຖືກບວກເພີ່ມຫຼາຍ. ຖ້າວ່າຄ່າຂົນສົ່ງທີ່ມັນມີລາຄາຕົ້ນທຶນນ້ຳມັນແພງ ກໍຈະເຮັດໃຫ້ລາຄາສິນຄ້າທີ່ຂາຍຕາມທ້ອງຕະຫຼາດທົ່ວໄປມັນ ມັນແພງເຊັ່ນກັນ, ເນື່ອງຈາກວ່າຄ່າໃຊ້ຈ່າຍໃນການຂົນສົ່ງກໍບວກເຂົ້າເປັນຕົ້ນທຶນຂອງສິນຄ້າ, ຈຶ່ງມາເປັນລາຄາຈຳໜ່າຍໃຫ້ກັບປະຊາຊົນທົ່ວໄປ. ຖ້ານ້ຳມັນຖືກເນາະ, ລາຄາມັນຖືກວ່າຊີ້ ກໍຈະເຮັດໃຫ້ຕົ້ນທຶນມັນຖືກ, ລາຄາສິນຄ້າກໍຈະຖືກເຊັ່ນກັນເນາະ. ອັນນີ້ກໍຄືເລື່ອງຂອງການລຳລຽງນ້ຳມັນຈາກຫວຽດນາມເຂົ້າມາສູ່ ສປປ ລາວເນາະ. ບັດນີ້ເຮົາມາຕໍ່ກັນທີ່ແຂວງພາກກາງຕອນໃຕ້ເນາະ, ກໍຄືສະຫວັນນະເຂດ ໄດ້ມີການລວບກຸ່ມໄວລຸ້ນທີ່ມີການເສບ ແລະ ກໍຂາຍຢາເສບຕິດເນາະ. ເຊິ່ງວ່າບັນຫາຢາເສບຕິດນີ້ມີມາຕະຫຼອດ, ເຊິ່ງວ່າອ່ານຈົນເມື່ອຍອ່ານເນາະ. ເຊິ່ງວ່າເນື້ອໃນຂອງຂ່າວນີ້ເຮົາໄດ້ມາຈາກວິທະຍຸກະຈາຍສຽງແຂວງສະຫວັນນະເຂດ. ເຈົ້າໜ້າທີ່ໜ່ວຍງານສະກັດກັ້ນ ແລະ ກະຕ້ານຢາເສບຕິດ ປກສ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໄດ້ກັກຕົວເປົ້າໝາຍຄ້າຂາຍຢາເສບຕິດປະເພດຄໍລາເຈນປະສົມສານເສບຕິດຈຳນວນສີ່ຄົນ, ເຊິ່ງໃນນັ້ນປະກອບມີຜູ້ທີໜຶ່ງ ທ້າວຫັດສະດີ ຫຼືວ່າທ້າວໂຕຢີ້ ອາຍຸ 29 ປີ ອາຊີບກຳມະກອນ ບ້ານສະພານເໜືອ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ແລະ ຄົນທີສອງກໍຄືທ້າວໄຊສົມບັດ ຫຼືວ່າທ້າວໂຕໝີ ອາຍຸ 18 ປີ ອາຊີບຄ້າຂາຍ ບ້ານລາດສະວົງໄຊ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ແລະ ຄົນທີສາມກໍຄືທ້າວພູສະຫວັນ ຫຼືວ່າທ້າວອ້າຍ ອາຍຸພຽງແຕ່ 17 ປີ ອາຊີບກຳມະກອນ ບ້ານຈະເລີນສຸກ ເມືອງອຸທຸມພອນ ແຂວງສະຫວັນນະເຂດ ແລະ ຕໍ່ມາຄົນທີສີ່ກໍຄືທ້າວໄຊສົມພອນ ຫຼືວ່າທ້າວໄຊ ອາຍຸ 26 ປີ ອາຊີບຄ້າຂາຍ ບ້ານຫົວເມືອງໃຕ້ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ທັງໝົດເປັນຄົນໃນພື້ນທີ່ຂອງແຂວງສະຫວັນນະເຂດ ຫຼືວ່າໃກ້ຄຽງກໍຄືເຊໂນເນາະ ທີ່ຫຼາຍຄົນໜ້າຈະຮູ້ຈັກກັນເນາະ. ທ່ານພັນໂທ ພູຄົງ ສີປະເສີດ ຫົວໜ້າກອງບັນຊາການ ປກສ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໄດ້ໃຫ້ຮູ້ວ່າໃນຄ່ຳວັນທີ 30 ກັນຍາ ປີ 2025 ໃນເວລາ 10 ໂມງ ທາງເຈົ້າໜ້າທີ່ໜ່ວຍງານວິຊາສະເພາະໄດ້ຮັບຂໍ້ມູນຈາກພົນລະເມືອງດີວ່າ ຢູ່ຈຸດເຮືອນທ້າວຫັດສະດີທີ່ພັກເຊົາຢູ່ເນາະ ກໍຄືຢູ່ບ້ານດອນເຊັງ ນະຄອນໄກສອນພົມວິຫານ ເປັນບ່ອນທີ່ຄ້າຂາຍນ້ຳກະທ່ອມ ແລະ ຄໍລາເຈນປະສົມສານເສບຕິດ. ຈາກນັ້ນທາງເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ລົງພິສູດແຫຼ່ງຂ່າວ ເຫັນວ່າມີຄວາມຈິງແທ້ ແລະ ມາຮອດເວລາ 11 ໂມງຂອງວັນດຽວກັນເນາະ ທາງເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ເຂົ້າໄປມ້າງຈຸດດັ່ງກ່າວ ແລະ ກໍໄດ້ກັກຕົວທ້າວຫັດສະດີ ພ້ອມກັບໂທລະສັບໜຶ່ງເຄື່ອງ ແລະ ທ້າວໄຊສົມບັດ ຫຼືວ່າທ້າວໂຕໝີ ພ້ອມທັງໂທລະສັບອີກໜຶ່ງເຄື່ອງ ແລະ ລົດຈັກຍີ່ຫໍ້ຮອນດ້າຄລິກໄອສີຂາວແດງ ປ້າຍທະບຽນ ຈອ 1451. ຈາກນັ້ນຈຶ່ງໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອທຳການກວດຄົ້ນເຄຫະສະຖານທ້າວຫັດສະດີ. ຜ່ານການກວດຄົ້ນແມ່ນພົບເຫັນຄໍລາເຈນປະສົມສານເສບຕິດຊອງສີບົວ ຈຳນວນ 60 ຊອງ, ຢາດີໄອຍີ່ຫໍ້ເດຕິຊິນ ຈຳນວນ 78 ກ່ອງ ແລະ ກະຕຸກເປົ່າເພື່ອບັນຈຸນ້ຳກະທ່ອມ ກໍຄືຈຳນວນ 100 ຕຸກ ແລະ ນ້ຳກະທ່ອມທີ່ບັນຈຸແລ້ວຈຳນວນ 17 ຕຸກ. ຜ່ານການສອບສວນເບື້ອງຕົ້ນ ທ້າວຫັດສະດີໄດ້ໃຫ້ການຮັບສາລະພາບວ່າ ຄໍລາເຈນປະສົມສານເສບຕິດຈຳນວນດັ່ງກ່າວ ແມ່ນໄດ້ຊື້ມາຈາກທ້າວພູສະຫວັນ ຫຼືວ່າທ້າວອ້າຍ ແລະ ທ້າວໄຊສົມພອນ ຫຼືວ່າທ້າວໄຊ. ຈາກນັ້ນໄດ້ມາຮອດເວລາ 18 ໂມງຂອງວັນດຽວກັນ ຈຶ່ງໄດ້ກັກຕົວທ້າວພູສະຫວັນ ຫຼື ທ້າວອ້າຍ ອາຍຸ 17 ປີ ອາຊີບກຳມະກອນ ບ້ານຈະເລີນສຸກ ເມືອງອຸທຸມພອນ ແຂວງສະຫວັນນະເຂດ ພ້ອມກັບຂອງກາງເປັນຄໍລາເຈນປະສົມສານເສບຕິດຊອງສີບົວ ຈຳນວນ 79 ຊອງ ຢູ່ໃນຖົງຢາງສີຂາວໃນກະຕ່າລົດຈັກຂອງຜູ້ກ່ຽວ ເປັນຍີ່ຫໍ້ຮອນດ້າເວບໄອ ຂໍອະໄພ ກໍຄືຮອນດ້າເວບ 100 ສີຂຽວດຳ ປ້າຍທະບຽນກໍຄື ຈຍ 8110 ແລະ ເວລາ 18 ໂມງ ກໍໄດ້ກັກຕົວທ້າວໄຊສົມພອນ ຫຼືວ່າທ້າວໄຊ ອາຍຸ 26 ປີ ອາຊີບຄ້າຂາຍຢູ່ບ້ານຫົວເມືອງໃຕ້ ນະຄອນໄກສອນພົມວິຫານ ພ້ອມກັບຂອງກາງເປັນຄໍລາເຈນປະສົມສານເສບຕິດຊອງສີດຳ ຈຳນວນ 10 ຊອງ ຢູ່ໃນຖົງຢາງສີຂາວທີ່ຜູ້ກ່ຽວຖືຢູ່. ຈາກນັ້ນຈຶ່ງໄດ້ນຳຕົວພວກກ່ຽວພ້ອມກັບເຄື່ອງຂອງກາງເປັນຄໍລາເຈນປະສົມສານເສບຕິດຈຳນວນ 149 ຊອງ ພ້ອມກັບລົດຈັກສາມຄັນ ແລະ ໂທລະສັບສີ່ເຄື່ອງ ເຂົ້າໄປທີ່ຫ້ອງການ ປກສ ນະຄອນໄກສອນພົມວິຫານ ເພື່ອສືບສວນສອບສວນຂະຫຍາຍຜົນ ຫາຜູ້ຮ່ວມຂະບວນການຕື່ມ ແລະ ກະດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືໃນຂອງຂ່າວເລື່ອງຂອງການຈັບກຸມໄວລຸ້ນ ໄວລຸ້ນຄໍລາເຈນເນາະ ຢູ່ລາວຈະເອີ້ນຈັ່ງຊີ້ ກໍຄືໄວລຸ້ນຄໍລາເຈນ. ເຊິ່ງວ່າຫຼັງໆມານີ້ໄວລຸ້ນນີ້ມັກຈະມາທຳມາຫາກິນແບບນີ້ຫຼາຍຂຶ້ນ ແລ້ວກໍມີແນວໂນ້ມທີ່ມັນຈະເພີ່ມຂຶ້ນ ເພາະວ່າຮຽນແບບກັນ ແລ້ວກໍເຮັດຕໍ່ໆກັນໄປ ເຊິ່ງວ່າມັນເບິ່ງບໍ່ຍາກ ສັງເກດບໍ່ຍາກ ຄົນທີ່ກ່ຽວຂ້ອງກັບເລື່ອງພວກນີ້ເນາະ. ເຊິ່ງວ່າອັນນີ້ມັນເປັນສິ່ງທີ່ໜ້າເປັນຫ່ວງພໍສົມຄວນເນາະ ເພາະວ່າໃນປັດຈຸບັນນີ້ໃນສັງຄົມເຮົາເຫັນໄດ້ຊັດເລີຍວ່າບັນຫາເຫຼົ່ານີ້ມັນເພີ່ມຂຶ້ນ ແລ້ວກໍບຸກຄະລິກຂອງຄົນປະເພດນີ້ມັນກໍເພີ່ມຂຶ້ນເຊັ່ນກັນ ໂດຍສະເພາະກຸ່ມຄົນທີ່ບໍ່ໄດ້ຮ່ຳຮຽນຕໍ່ເນາະ ກໍຄືປະລະການຮຽນ ຫຼືວ່າຍຸຕິການຮຽນເນາະ. ບັນຫານີ້ຖ້າບໍ່ແກ້ຈິງຈັງເນາະ ແນ່ນອນລະ ວັນໜຶ່ງມັນຈະກາຍເປັນບັນຫາລະດັບຊາດທີ່ຕ້ອງໄດ້ໃຊ້ງົບປະມານ ແລະ ກໍຕ້ອງໄດ້ເລັ່ງແກ້ ເພາະວ່າບັນຫາໄວລຸ້ນທີ່ບໍ່ເຂົ້າໂຮງຮຽນ, ມົ້ວສຸມຢາເສບຕິດ ຫຼືວ່າການພະນັນອອນລາຍ ແນ່ນອນລະ ຕໍ່ໄປເຮົາຈະຫາບຸກຄະລາກອນທີ່ມີຄຸນນະພາບ, ບຸກຄະລາກອນດີໆ ທີ່ຈະປ້ອນໃຫ້ກັບຫົວໜ່ວຍທຸລະກິດຕ່າງໆ ຫຼືວ່າພາກລັດເຮົາເອງກໍຈະລຳບາກຂຶ້ນ. ຍ້ອນຫຍັງ? ຍ້ອນວ່າຄົນມັນບໍ່ຮຽນເນາະ. ເຊິ່ງວ່າຕອນນີ້ເຮົາກໍເຫັນໄດ້ຊັດແລ້ວວ່າຫຼາຍສະຖາບັນນີ້ຂາດແຄນນັກສຶກສາ ກໍຍ້ອນຫຍັງ? ໄວລຸ້ນເຂົາເລີ່ມໄປຫາເງິນ. ການຫາເງິນເຂົາເຈົ້າກໍນີ້ແຫຼະ ແບບທີ່ເຫັນນີ້ແຫຼະ ຄ້າຂາຍຄໍລາເຈນ ຫຼືວ່າພວກນ້ຳກະທ່ອມທີ່ກຳລັງຮິດເນາະ ກຳລັງສ້າງລາຍໄດ້ເປັນກອບເປັນກຳ, ບາງຄົນຈົນລ່ຳຈົນລວຍ ທັງໆທີ່ອາຍຸຍັງນ້ອຍ. ແຕ່ວ່າຈັ່ງໃດກໍຕາມ ມັນເປັນສິ່ງທີ່ບໍ່ໄດ້ຖືກຕ້ອງ ແລະກໍບໍ່ມີໃຜສົ່ງເສີມ. ຖ້າວ່າຖືກຈັບໄດ້ ເສຍອະນາຄົດຢ່າງແນ່ນອນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.